ຮັລໂຫຼ ສະບາຍດີ. ກ່ອນອື່ນເນາະ ກະຮຽນທ່ານປະທານສຸມາລີເທບ ສີເມືອງ ແລະ ແຂກຜູ້ມີກຽດທຸກໆຄົນ ພ້ອມດ້ວຍສະມາຊິກຄອບຄົວບໍລິສັດ DS ຂອງເຮົາທຸກຄົນເນາະ. ກ່ອນອື່ນກະດີໃຈທີ່ໄດ້ມາເຫັນໜ້າກັນອີກຄັ້ງໜຶ່ງເນາະ ກະໃນບັນຍາກາດທີ່ມ່ວນຊື່ນ. ອັດສຽງໄວ້. ມ່ວນບໍ່? ອັດສຽງໄວ້ ການເປີດຕະຫຼາດ. ພ້ອມບໍ່ວະ ທີ່ຈະລຸຍນະ? ອັນເຂົາເຈົ້າວ່າຕັກກະແຕນມັນໂຍກເພື່ອຊິໄດ້ເຕັ້ນແມ່ນບໍ່? ເວລາມັນເຕັ້ນຊິໂຍກແບບໃດ? ໂຍກລົງຕ່ຳໆ ແລ້ວກໍເຕັ້ນແຮງໆ. ຄັ້ງນີ້ກໍເປັນອີກຄັ້ງໜຶ່ງທີ່ບໍລິສັດ PS ເຮົາຈະເຕັ້ນອີກເທື່ອໜຶ່ງ. ພ້ອມເນາະ? ກໍຫວັງວ່າທຸກຄົນຊິໄດ້ພ້ອມເນາະ ເພາະວ່າເຮົາມີອາວຸດໃໝ່ ອັນ ແມ່ນບໍ່ນາງອອດ? ອາວຸດໃໝ່. ຜູ້ໃດມີລາງວັນຢູ່ໃນມືໃນມື້ນີ້ ຍົກມືຂຶ້ນແດ່ເດີ. ຖ້າຫາກວ່າບັນຍາກາດມື້ນີ້ທີ່ພວກເຈົ້າຊິໄດ້ຢູ່ໃນຂານີ້ ມັນໄປທົ່ວປະເທດ ຊິມ່ວນບໍ່? ຂ້ອຍຮູ້ສຶກວ່ານ້ຳດື່ມລາວບໍ່ພໍຂາຍ ແມ່ນບໍ່? ຂະໜາດຢູ່ໃນຫ້ອງນີ້ຊື່ໆ ຍັງຕື່ນເຕັ້ນຂະໜາດນີ້ແລ້ວ ຄັນອອກໄປນອກ ມັນຊິມ່ວນກວ່ານີ້ຕົວະເນາະ ແມ່ນບໍ່? ຮັບປະກັນວ່າແມ່ນ. ເປັນຫຍັງຕ້ອງຢ້ຳຕະຫຼອດວ່າແມ່ນບໍ່? ບໍ່ແມ່ນ ແມ່ນບໍ່? ກໍອັນດຽວກັນແມ່ນບໍ່? ຄືບໍ່ຂອງແມ່ນເນາະ ຕົວໃດກໍຖືກເບິດ. ສະນັ້ນນະ ຕໍ່ໄປນີ້ ພ້ອມແລ້ວຕິຊິໄດ້ລາງວັນນະ ຫຼືວ່າມາຟັງແຜນການຕະຫຼາດກ່ອນ? ຟັງໜ້ອຍໜຶ່ງເນາະ. ເຮົາຊິໃຫ້ປະທານສຸມາລີເທບ ສີເມືອງ ເປັນຜູ້ບັນຍາຍແຜນການຕະຫຼາດ ເພາະວ່າລາວຮູ້ດີ. ຖ້າຂ້ອຍເວົ້າຫຼາຍ ລາວຊິວ່າຂີ້ຕົວະ ໃຫ້ລາວເວົ້າເອງ ແມ່ນບໍ່? ອັນ ກະຊັ້ນເຊີນປະທານສຸມາລີເທບ ສີເມືອງ ມາເວົ້າແຜນການຕະຫຼາດ ແລະ ໃຫ້ປະຊາຊົນນີ້ນະ ຢ່າຟ້າວເມືອເທື່ອເດີ ຍັງມີໂຕສຸດທ້າຍແຈກລາງວັນ. ໂອເຄເນາະ ເຊີນ. ມື້ນີ້ຂ້າພະເຈົ້າແປກໃຈໜ້ອຍໜຶ່ງ ເປັນຫຍັງທ່ານປະທານກອງເຮືອຄືເວົ້າໜ້ອຍແທ້? ແລະ ຂ້າພະເຈົ້າສະເລ່ຍສຸດປະມານ 30 ນາທີ. ແລ້ວມື້ນີ້ມາບອກໃຫ້ຂ້າພະເຈົ້າເວົ້າ ເວົ້າແວບໆໜ້ອຍໜຶ່ງ ຈົນຂ້າພະເຈົ້າຕັ້ງໂຕບໍ່ທັນ. ອັນນັ້ນເປັນແຜນການຕະຫຼາດ ເລື່ອງໂຄສະນາມາຕາມຫຼັງ. ໂອ້ ໝາຍຄວາມວ່າເພິ່ນຍັງຊິເວົ້າຢູ່ເນາະ ເພິ່ນມາແປກມື້ນີ້. ເອົາ ຫຍອກເພິ່ນຫຼິ້ນຊື່ໆເນາະ. ກ່ອນອື່ນກໍຂໍຮຽນທາງທ່ານປະທານກອງເຮືອ ການນັບຖືຮັກແພງແຂກຜູ້ມີກຽດທຸກໆທ່ານເນາະ ຄອບຄົວຂອງ PS ຂອງພວກເຮົານີ້ເນາະ. ມື້ນີ້ຂ້າພະເຈົ້າກໍຮູ້ສຶກດີໃຈທີ່ສຸດເນາະ ທີ່ໄດ້ມີໂອກາດມາຮ່ວມງານລ້ຽງສັງສັນເນາະ ກໍເປັນການໂອ້ລົມແບບກັນເອງເນາະ ເພາະວ່າແຂກມາຮ່ວມໃນມື້ນີ້ ມີແຕ່ສະມາຊິກຂອງ PS ທັງນັ້ນເນາະ. ຂ້າພະເຈົ້າຫັ້ນນະ ປະຊຸມທຸກໆວັນເສົາເນາະ ຂ້າພະເຈົ້າຮູ້ສຶກມີຄວາມອົບອຸ່ນເນາະ ກັບຄອບຄົວຂອງ PS ເນາະ. ທຸກໆຄັ້ງທີ່ເຂົ້າມາສະໂມສອນນີ້ເນາະ ແນມໄປມຸມໃດແຈໃດຫັ້ນນະ ຂ້າພະເຈົ້າກໍຮູ້ສຶກວ່າອົບອຸ່ນ ແລະ ກໍມີຄວາມສຸກເນາະ. ສະນັ້ນຂ້າພະເຈົ້ານະ ຂໍຕົບມືດັງໆອີກບາດໜຶ່ງ. ຂ້າພະເຈົ້າເອງຫັ້ນນະ ຖ້າໄດ້ຍິນສຽງຕົບມື ຖ້າໄດ້ຍິນສຽງຫົວເລາະເນາະ ກໍຄືອັນອໍມັນຈະອອກຫັ້ນນະ ມັນຈະມີພະລັງເນາະ. ຖ້າວ່າມັນງຽບເຫງົາ ແລ້ວກໍບໍ່ເຮຮາຈັກຈິດນະ ກໍຄືອໍມັນບໍ່ອອກຄືໝໍລຳຫັ້ນນະເນາະ. ພວກທ່ານເດ ເປັນຈັ່ງໃດເນາະ? ສຳລັບແຜນການຕະຫຼາດຂອງບໍລິສັດ PS ຂອງພວກເຮົາເນາະ ຂ້າພະເຈົ້າກໍໄດ້ກຽມພ້ອມພໍສົມຄວນເນາະ ໃນຖານະຄົນເນາະ ບາງຈຳພວກກຳລັງວ່າບໍລິສັດເຮົາເນາະ ໄປບໍ່ລອດແລ້ວເນາະ ແຕ່ມັນຈະບໍ່ແມ່ນຄືສິ່ງທີ່ເຂົາເຈົ້າຄິດເນາະ. ໃນ ນຊ່ວງນີ້ເປັນຊ່ວງທີ່ທາງບໍລິສັດເອສຂອງພວກເຮົາ ຂໍປັບປຸງສຽງໃໝ່ໜ້ອຍໜຶ່ງເນາະ. ຊ່ວງນີ້ຂ້າພະເຈົ້າເອງກໍໄດ້ຢຸດ ບໍລິສັດພີເອສເນາະ ແລະ ສະມາຊິກອີກຈຳນວນໜຶ່ງກໍບໍ່ຢຸດເນາະ ແຄ່ເຮົາປັບປຸງລະບົບເຮົາເນາະ ໂຄງຮ່າງການຈັດຕັ້ງຂອງບໍລິສັດພີເອສເນາະ ປັບປຸງສິ່ງທີ່ວ່າມີຈຸດອ່ອນເນາະ ໃຫ້ມັນດີຂຶ້ນກວ່າເກົ່າເທົ່ານັ້ນເອງ. ສະນັ້ນໃນການປັບປຸງຄັ້ງນີ້ເນາະ ມາຮອດມື້ນີ້ ໝາຍຄວາມວ່າຂ້າພະເຈົ້າມີຄວາມພ້ອມພໍສົມຄວນເນາະ ອາທິດໜ້າເປັນຕົ້ນໄປເນາະ ຂ້າພະເຈົ້າຈະເລີ່ມເອົາລະບົບບັນຊີເນາະ ເນາະ ປັດຈຸບັນນີ້ບໍລິສັດພີເອສຂອງພວກເຮົາ ໝາຍຄວາມວ່າເຊັດອັບບັນຊີໂຄງຮ່າງການຈັດຕັ້ງຕ່າງໆ ຖືວ່າສຳເລັດແລ້ວເນາະ ເລີ່ມອາທິດໜ້າເປັນຕົ້ນໄປ ເຮົາຈະເລີ່ມສະຕາດເຄື່ອງເນາະ ຈະເປັນການພັດທະນາໂປຣແກຣມເນາະ ຫຼືວ່າດ້ານອື່ນໆ ໝາຍຄວາມວ່າເຮົາໄດ້ກຽມພ້ອມພໍສົມຄວນເນາະ ເຮົາຈະຍື່ນເອກະສານຂຶ້ນໄປຫາພາກສ່ວນທີ່ກ່ຽວຂ້ອງເນາະ ຫຼັງຈາກເພິ່ນກວດກາແລ້ວ ຖ້າຍັງມີສິ່ງໃດເນາະ ທີ່ເຮົາຕ້ອງໄດ້ເຮັດເພີ່ມເຕີມ ໝາຍຄວາມວ່າເຮົາກໍຊິສືບຕໍ່ເຮັດເນາະ ເພິ່ນວ່າເຮົາຖືກຕ້ອງແລ້ວ ຈັ່ງຊີ້ເຮົາກໍຊິແມ່ນຂໍຮ້ອງເນາະ ທາງພາກສ່ວນທີ່ກ່ຽວຂ້ອງ ທາງຂັ້ນເທິງເນາະ ອອກທະບຽນວິສາຫະກິດຂອງບໍລິສັດພີເອສເນາະ ທີ່ຜ່ານມາເພິ່ນວ່າເຮົາຜິດ ເຮົາເປັນບໍລິສັດຈຳກັດຜູ້ດຽວ ເພິ່ນກໍວ່າລະບົບບັນຊີຂອງເຮົາຍັງບໍ່ທັນຖືກຕ້ອງບາງອັນ ເຮົາກໍໄດ້ມາປັບປຸງແກ້ໄຂເນາະ ຫຼັງຈາກເຮົາປັບປຸງແກ້ໄຂແລ້ວ ຂ້າພະເຈົ້າເຊື່ອແນ່ວ່າທະບຽນວິສາຫະກິດຂອງບໍລິສັດພີເອສເນາະ ຈະອອກໃນໄວໆນີ້ເນາະ ສະນັ້ນໃນເບື້ອງພາກລັດເພິ່ນເນາະ ທາງປະທານເອງກໍໄດ້ສຶກສາພໍສົມຄວນ ຊ່ວງນີ້ເພິ່ນກໍໄດ້ປະຕິຮູບເນາະ ບໍ່ມີແຕ່ບໍລິສັດພີເອສທີ່ປະຕິຮູບເນາະ ທຸກໆຂະບວນການເພິ່ນກໍໄດ້ປະຕິຮູບ ເພາະປະເທດລາວຂອງເຮົາເນາະ ໝາຍຄວາມວ່າປະເທດລາວຂອງພວກເຮົາ ເລື່ອງຈີດີພີເນາະ ເລື່ອງການພັດທະນາເສດຖະກິດສັງຄົມ ໝາຍຄວາມວ່າຕິດອັນດັບ 1 ໃນ 10 ແມ່ນບໍ່? ສະນັ້ນປະເທດລາວຂອງພວກເຮົາມັນບໍ່ໄດ້ຄືເກົ່າແລ້ວເນາະ ໃນຂະນະດຽວກັນນີ້ ບໍລິສັດພີເອສຂອງພວກເຮົາກໍເປັນຈຸລັງໜຶ່ງເນາະ ເປັນສ່ວນໜຶ່ງໃນການພັດທະນາເສດຖະກິດສັງຄົມ ໂດຍສະເພາະແມ່ນຂອດລົບລ້າງຄວາມທຸກຍາກຂອງປະຊາຊົນລາວເນາະ ສະນັ້ນຂ້າພະເຈົ້າເອງເນາະ ໃນນາມເປັນປະທານບໍລິສັດ ພ້ອມດ້ວຍສະມາຊິກ ກໍພ້ອມແລ້ວເນາະ ຈະເດີນຕາມທິດຊີ້ນຳເນາະ ຂອງພັກ ແລະ ລັດຖະບານເນາະ ລາວຂອງພວກເຮົາ ເພື່ອຫຍັງເນາະ ເພື່ອຄວາມເຂັ້ມແຂງເນາະ ໃຫ້ທຸກຄົນຕ້ອງມີຄວາມສາມັກຄີປອງດອງເນາະ ການແຂ່ງຂັນທຸລະກິດ ຂ້າພະເຈົ້າກໍຊິຂໍຮັບປາກວ່າ ຈະເປັນການແຂ່ງຂັນທຸລະກິດແບບບໍ່ເອົາປຽບໃຜ ຈະເປັນການແຂ່ງຂັນທຸລະກິດທີ່ຍຸຕິທຳເນາະ ແລະ ກໍຖືກຕ້ອງຕາມກົດໝາຍຂອງ ສປປ ລາວເນາະ ບາດກ້າວໃນການເດີນຄັ້ງທີໜຶ່ງ ອາດຈະຜິດພາດໄປໃນສ່ວນໃດສ່ວນໜຶ່ງ ແຕ່ບາດກ້າວທີສອງກຳລັງຊິກ້າວເດີນຕໍ່ໄປນີ້ ຂ້າພະເຈົ້າເຊື່ອແນ່ວ່າເນາະ ຈະເປັນຂ້າພະເຈົ້າເອງ ຫຼືວ່າສະມາຊິກທຸກໆຄົນຂອງບໍລິສັດພີເອສເນາະ ກໍຈະປັບປຸງຕົວເອງ ອັບເດດຕົວເອງ ພ້ອມແລ້ວຈະກ້າວໄປຢ່າງໝັ້ນຄົງ ແລະ ຍືນຍົງທີ່ສຸດ ແມ່ນບໍ່? ພວກທ່ານພ້ອມບໍ່? ສະນັ້ນຜົນງານເນາະ ຜົນງານຂອງບໍລິສັດຂອງພວກເຮົາໃນ 2 ປີທີ່ຜ່ານມານີ້ ໝາຍຄວາມວ່າເຮົາມີຊັບສິນຄົງທີ່ທີ່ຂ້າພະເຈົ້າໄດ້ສະຫຼຸບຢູ່ຫັ້ນເນາະ ມີ 400 ກວ່າຕື້ ຖ້າຈະເວົ້າເປັນເງິນໂດລາສະຫະລັດ ໝາຍຄວາມວ່າເທົ່າກັບ 50 ລ້ານໂດລາສະຫະລັດເນາະ ທີ່ເຮົາພັດທະນາເປັນຮູບປະທຳທີ່ເປັນຊັບສິນຄົງທີ່ຂອງບໍລິສັດພີເອສເນາະ ສ່ວນທີ່ໂອນເງິນຄືນແບ່ງປັນຜົນກຳໄລໃຫ້ສະມາຊິກນັ້ນເນາະ ມັນເທົ່າກັບ 800 ກວ່າຕື້ 800 ກວ່າຕື້ ມັນກະເທົ່າກັບ 100 ລ້ານໂດລາສະຫະລັດໃນ 2 ປີເນາະ ສະນັ້ນຂ້າພະເຈົ້າເຊື່ອແນ່ວ່າ ຫຼັງຈາກເນາະ ບັນຊີ ແລະ ກະຖານະການເງິນຂອງບໍລິສັດພີເອສຂອງພວກເຮົາໄດ້ຖືກຂຶ້ນໄປລາຍງານຂັ້ນເທິງເນາະ ໂດຍສະເພາະພາກສ່ວນທີ່ກ່ຽວຂ້ອງ ຄືທະນາຄານ ທີ່ເພິ່ນໄດ້ແນະນຳໃຫ້ເຮົາເຊັດອັບບັນຊີນັ້ນ ໂດຍສະເພາະແມ່ນທາງບໍລິສັດຂອງພວກເຮົາໄດ້ຮ່ວມກັບເນາະ ບັນຊີ ທີ່ປຶກສາການບັນຊີຂອງຫວຽດນາມເນາະ ທີ່ກະຊວງການເງິນແນະນຳມາໃຫ້ ແລ້ວຍັງສົມທົບກັບບໍລິສັດ SQ ລາວ ຊຶ່ງເປັນບໍລິສັດທີ່ວ່າຖືບັນຊີເນາະ ເປັນບໍລິສັດທີ່ວ່າເຮັດບັນຊີ ທີ່ມາແນະນຳໃຫ້ທາງບໍລິສັດຂອງພວກເຮົາໄດ້ດຳເນີນໃຫ້ມັນຖືກຕ້ອງເນາະ. ສະນັ້ນມາຮອດມື້ນີ້ ເລີ່ມແຕ່ອາທິດໜ້າເປັນຕົ້ນໄປ ທາງບໍລິສັດຂອງພວກເຮົາກໍຊິໄດ້ລາຍງານຖານະການເງິນຂອງບໍລິສັດ PS ໃຫ້ມັນໂປ່ງໃສ. ຖ້າເຮົາເວົ້າເປັນທິດສະດີຢ່າງດຽວ ຂຽນແຕ່ຕົວເລກຂຶ້ນໄປຢ່າງດຽວເນາະ ໝາຍຄວາມວ່າແມ່ນໃຜກໍເຮັດໄດ້ແມ່ນບໍ່? ຂ້ອຍຊິຂຽນອອກເທົ່າໃດລ້ານເທົ່າໃດຕື້ ຂ້ອຍກໍຂຽນໄດ້ແມ່ນບໍ່? ແຕ່ບໍລິສັດ PS ຂອງພວກເຮົາມັນມີຈຸດຢືນເປັນຮູບປະທຳ ມີຫຼັກຖານ ມີຂໍ້ມູນເນາະ. ນອກຈາກຊິມີຫຼັກຖານແລ້ວ ຍັງມີບ່ອນຊີ້ໃສ່ອີກເນາະ. ຕົວຢ່າງບິນນີ້ ຂ້າພະເຈົ້ານີ້ນະເອົາໄປກໍ່ສ້າງບ່ອນນີ້ ສະນັ້ນຈະໃຫ້ທາງໜ່ວຍສະເພາະກິດຂອງລັດຖະບານ ທີ່ເພິ່ນໄດ້ແຕ່ງຕັ້ງຄະນະກຳມະການ 25 ພາກສ່ວນເນາະ.